ອນນີ້ໄມ້ມາເສີມເຮືອນບ້ານນ້ອງໄກ່ທອງເພິ່ນເນາະ ພີ່ນ້ອງເນາະ. ບໍ່ຮູ້ວ່າໄມ້ຫຍັງ ພີ່ນ້ອງເອີຍ ທາງບ່າວພອນເພິ່ນສັ່ງມາເນາະ. ໂຕ ພີ່ນ້ອງ ຜູ້ ເປັນຕັບ ເປັນຕັບມາເລີຍບາດນີ້ເນາະ. ສະບາຍດີບ່າວພອນ. ສະບາຍດີ. ໂອ້ ອັນນີ້ໄມ້ຫຍັງບ່າວພອນນີ້? ອັນນີ້ໄມ້ໂຕທີ່ຈັກກໍ່ກະເທີບອອກມານີ້. ໂອ້ ໃສ່ກໍ່ທາງໃດນີ້? ນີ້ເດ້ ນີ້. ໂອ້ ທາງນີ້ເລີຍເນາະ. ປະມານສາມແມັດ. ພໍໄດ້ໃສ່ລົດ ໃສ່ຫຍັງເນາະ ຊົນ. ດີ ດີ. ຫຼາຍທ່ານເພິ່ນກໍຄອມເມັນມາບອກວ່າ ເຮືອນແນວນີ້ຫາກເກາະກະເທີບອອກມານີ້. ໂອ້ ດີ ດີ ດີ. ບ່ອນນັ່ງຫຼິ້ນ. ໂອ້ ຄັກໆໆ. ຊຸດແປ້ນງາມອັນນີ້. ຊຸດນີ້ງາມ ງາມ ງາມ ເປັນຫຼ່ຽມຄັກເນາະ. ເປັນຕັບຄັກ ເປັນຫຼ່ຽມ ເປັນແບບວ່າຊັ້ນຊະ. ພໍດີບໍ່? ເອົາລົງຝັ່ງນັ້ນກໍໄດ້. ທາງນີ້ເລີຍເນາະ. ເອົາລົງໄວ້ຫັ້ນລະ. ເສົາຈັກແມັດບ່າວພອນ? ເສົາ ເສົາ 3 ແມັດ. 3 ແມັດເນາະ. ໂຕແບບເຮືອນໃຫຍ່ເດ້? ໂຕນີ້ 4 ແມັດ. ອໍ ເພາະວ່າກະເທີບເຮົາຕ້ອງລົດໂຕ ແມ່ນໆໆ ໂຕນັ້ນລົງ ແມັດໜຶ່ງເນາະ. ແຕ່ຕີນເສົາຄືເກົ່າ. ໃສ່ຕີນເສົາອີກເນາະ. ແຕ່ວ່າລົດລົງແມັດໜຶ່ງເນາະ. ລົດລົງແມັດໜຶ່ງ. ຖ້າຊິລົດຕີນເສົາກໍມີຄ່າເທົ່າກັນ ກໍເລີຍໃຫ້ພື້ນຖານເປັນແບບຕົງກັນ. ແມ່ນໆ ມັນຕ້ອງງາມແບບໂຕນີ້ນຳພ້ອມ. ຕ້ອງຕີນເສົາຕົງໆກັນ ແລ້ວກໍລົດເສົາລົງ. ໂອເຄ ແມ່ນລະ. ຮຽບຮ້ອຍເນາະ. ຮຽບຮ້ອຍ. ຮຽບຮ້ອຍ 100 ເປີເຊັນ. ຄືຊິໄມ້ເຊັດພໍບໍ່ພໍ. ເຮືອນນ້ອງໄກ່ທອງເພິ່ນເກາະອອກມາອີກ ພີ່ນ້ອງເນາະ ເກາະກະເທີບອອກມາອີກ. ເບິ່ງບິນກ່ອນ ເບິ່ງບິນກ່ອນ. ສະບາຍດີຄົນນ້ອຍ. ໂອ້ ກິນເຂົ້າບໍ່ລູກຫຼ້າ? ໂອ້ ຈະກິນເຂົ້າກັບຫຍັງ? ກິນເຂົ້າກັບຫຍັງນະປ້າ? ເພິ່ນເວົ້າພາສາລາວບໍ່ໄດ້ເນາະ. ເພິ່ນກິນເຂົ້າກັບຫຍັງນີ້ ຄືເຂົ້າຄາປາກຢູ່. ບໍ່ເປັນຫຍັງ ບໍ່ເປັນຫຍັງ. ຕາເພິ່ນໂລດ ບໍ່ເປັນຫຍັງດອກ ລະວັງຕົກ. ເພິ່ນກິນເຂົ້າ ພີ່ນ້ອງເນາະ ທາງແມ່ເພິ່ນກໍຍັງອຸຄະລຶກກັບຄົນນ້ອຍຢູ່ເທິງ ກຳລັງແຕ່ງກິນ. ກັບແລ້ວບັດນີ້ ແລ້ວຂ້າງໜຶ່ງເນາະ. ເບິ່ງຂ້າງນີ້ເປັນຈັ່ງໃດ ຂ້າງຫຼັງ. ໂອ້ ວານນີ້ຄ່ຳກ່ອນພີ່ນ້ອງ ເຮົາກໍໄດ້ປະມານ ທາງຂ້າງຫຼັງນີ້ປະມານ 30 ເປີເຊັນເນາະ ປະມານ 30 ເປີເຊັນ. ແຕ່ລວມໆແລ້ວກໍເຮືອນນີ້ກໍປະມານ 60 70 ຄືກັນພີ່ນ້ອງເນາະ. ອາດຈະແລ້ວ ເພາະວ່າມີເສີມມາອີກພີ່ນ້ອງເອີຍ. ໂອ້ ກົບໄມ້ຢູ່ເທິງເລີຍນີ້ເນາະ. ມັນຮົ່ມດີເພິ່ນ. ປະມານນີ້ເບິ່ງ ປະມານສ່ຳໄມ້ ຕົວແຄ່ເທົ່ານັ້ນກໍມາພີ້ ເປັນກະເທີບ ປະມານ 5 ເຊັນ ປະມານ 20 ເຊັນເນາະ. ປະມານ 17 ຫຼື 15 15 ເຊັນ 20 ເຊັນນັ້ນແຫຼະ. ມັນລົງມາພີ້ ມັນກໍຕ່ຳລົງ ແມ່ນ 3 ແມັດ. ຫຼັງຄາສອນໄວ້ ສອນແບບເກົ່າ ນຳເອົາແບບເກົ່ານີ້ແຫຼະ ໄມ້ກໍນຳແບບເກົ່າ ຕົງເລີຍ. ກໍຄືຊິບໍ່ໄດ້ຕົງ ກໍຄືຊິ ໄດ້ໜຶ່ງ ຫຼັງຄາຊ້ອນບໍ່ ຊ້ອນ ຫຼັງຄາຊ້ອນ ຫຼັງຄາຊ້ອນ. ແລ້ວຄັນໄດຂຶ້ນບໍ່ໄດ້ ຄັນໄດນີ້ ໂອ້ ໝູກັບໝານ້ອຍ ແລ່ນລຸດໆລ່າໆຢູ່. ຍັງຊິດັງໄຟເຮັດຫຍັງນະ? ວ່າຊິເຮັດຫຍັງ? ດັງໄຟເຮັດຫຍັງ? ດັງໄຟນີ້ຈູດ ໄອ້ຈູດອັນນັ້ນໃສ່ຜັກ. ໂອ້ ຈູດຂີ້ເຫຍື້ອ. ໂດຍ. ໂອ້ ເດັກໆເພິ່ນໄປໃສເກາະ ເດັກນ້ອຍ? ເກັບມາແຕ່ນາໂຄກ. ໄປຂໍນຳເພິ່ນ. ທັງນ້ອງປຸ້ຍກັບນ້ອງນາງໄປໃສ? ນາງຢູ່ອັນນັ້ນ ຢູ່ເຮືອນ. ຂຽນໜັງສື. ໂອ້ ໄປຮຽນໜັງສື. ໂດຍ. ໂອ້ ດີໆໆໆ ດີເດ້. ປຸ້ຍກັບນາງ. ໄປຕະຫຼາດ ລືມກິນ. ໂອ້ ໄປຕະຫຼາດ ຊື້ນ້ຳຢາ ຊິໄປບຸນມື້ໃດ ຕັດເສື້ອເດ້. ແນວນັ້ນບໍ່? ໂອ້ ມີບຸນໃນຈຸດສຸມເນາະ. ບຸນຈຸດສຸມ ມີບຸນໃນຈຸດສຸມພີ່ນ້ອງ. ໂອ້ ໂອ້ ເຂົ້າມາເບິ່ງຜັກ. ໂອ້ ເກີດແລ້ວ ເກີດແລ້ວ ໝາກແຕງເກີດແລ້ວ. ອໍ ດົນອີ່ຫຼີເພື່ອຊິເກີດພີ່ນ້ອງ ເພິ່ນປູກຫຼາຍມື້ ຫາກໍຊິຂຶ້ນໝາກແຕງ. ໂອ້ ເກີດແລ້ວ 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 ເລີ່ມເກີດແລ້ວເດ້ນີ້ ໝາກແຕງເພິ່ນເກີດແລ້ວ. ຈັກຜັກຫຍັງນະ ບໍ່ຈັກ ເກີດໃໝ່. ໝາກພິກກໍແກ່ແລ້ວພີ່ນ້ອງ ມື້ນັ້ນຍັງຂຽວໆ ບັດນີ້ເຫຼືອງແລ້ວ. ຜັກຫອມ ຜັກບົ່ວລາວກໍເກີດແລ້ວ ຍາວແລ້ວ. ບົງຜັກຫຍັງອັນນີ້? ຜັກອັນນັ້ນ ໝາກແຕງ ໝາກແຕງໂຕນັ້ນຕາຍໝົດ ເລີຍ ຈັກເປັນແນວໃດ ຊິຊື້ໃໝ່. ໂອເຄ ໂອເຄ ເພື່ອຊິບົງຜັກໃໝ່ພີ່ນ້ອງ ຊິບົງໝາກແຕງອີກ. ທາງນ້ອງເພິ່ນໄປຫາຂຽດ ນ້ອງປຸ້ຍເພິ່ນຮຽນໜັງສື ນ້ອງນາງເພິ່ນຮຽນໜັງສື ນ້ອງປຸ້ຍໄປຫາກິນເນາະ. ດີຄືກັນພີ່ນ້ອງ ຮຽນໜັງສືກໍໄດ້. ທາງຊ່າງເນາະ ບໍ່ພໍເພິ່ນຊິເກາະກະເທີບອອກມາອີກ ກໍງາມໄປຢ່າງໜຶ່ງພີ່ນ້ອງ ເກາະອອກມາ ມັນຊິກັນຝົນສາດອີກເນາະ ເພາະວ່າເຮືອນສູງ ສູງຫຼາຍກໍບໍ່ດີພີ່ນ້ອງ ຝົນສາດເຂົ້າ ຫຼືວ່າຈັ່ງໃດ ເກາະກະເທີບອອກມາ ມັນກໍກັນສາດແດ່ພີ່ນ້ອງເອີຍເນາະ ກັນສາດແດ່ກໍປານນັ້ນ. ຍັງໄດ້ມາກັດຜັກບົວເພິ່ນ ສວນ ອາສຽມສວນ. ໃສ່ຖ່ານ. ປູກພໍໄດ້ກິນ ພໍບໍ່ໄດ້ຍ່າງໄປຕະຫຼາດ ຍ່າງໄປຕະຫຼາດເສຍເວລາເສຍເງິນພ້ອມ. ອັນນີ້ເຮົາເອົາເວລາມາຂຸດອັນນີ້ປະໄວ້ນີ້ ນັ້ນບັດເຮົາຢາກເກັບກິນ ດີກວ່າໄປຊື້ພີ່ນ້ອງເອີຍ. ຊື້ໝາກແຕງນີ້ຖົງໜຶ່ງເທົ່າໃດ? ເອົາ ສົມມຸດວ່າຂາຍໝາກແຕງ ຮອດບໍ່ 10 ພັນ 5 ພັນ ຖົງໜຶ່ງ? ຍັງບໍ່ຮູ້ ຂ້ອຍຍັງບໍ່ໄດ້ຊື້. ຊາຂ້ອຍຊື້ໃນຕະຫຼາດນີ້ ໂດຍ ຖົງ ອັນນັ້ນ ຖົງ 10 ພັນ ອ້າຍອັນນັ້ນເດ້ ອ້າຍລາຊື້ ຕົວນັ້ນ ກັບໝາກແຕງຕົວນັ້ນນະ ແມ່ນ. ຂ້ອຍບໍ່ເຄີຍຊື້ ຈັກເທົ່າໃດ ບໍ່ ຕ່ຳປະມານຖົງຫ້າ ປະມານນີ້. ບໍ່ ຂ້ອຍເວົ້າໝາກແຕງທີ່ມັນເປັນໝາກຫັ້ນນາ. ເປັນໝາກບໍ່? ໝາກແຕງຕົວເປັນໝາກກະຖົງ 10 ພັນ ສາມສີ່ໝາກນີ້ແຫຼະ. ອີງຕາມ ອີງຕາມ ແມ່ນໆ ບັດນີ້ເຮົາປູກໝາກແຕງມັນຂຶ້ນເຄືອໜຶ່ງມັນຫຼາຍໝາກເດ້ບັດນີ້. ໂດຍ ກຳໄລ ກຳໄລ ກຳໄລກິນ ໄດ້ຂາຍກໍຂາຍ ມາກິນຕະຫຼອດ. ບົງໄວ້ ບົງໄວ້. ກຳລັງກົບໄມ້ ເຮັດຕໍ່ພີ່ນ້ອງເອີຍ ບາດເນາະ ສານງານຕໍ່. ຕົວນີ້ກໍຈະເປັນວົງກົບກັບປະຕູເນາະ ບານປະຕູພີ່ນ້ອງເອີຍ. ສັງກະສີຕົວນີ້ກໍຊິໃສ່ຕົວບັນໄດ. ຫຼັກຮົ້ວຖ້າເຮັດນຳຫຼັງພີ່ນ້ອງເນາະ ຫຼັກຮົ້ວນີ້ ບັດເຮືອນແລ້ວກໍເຮັດນຳຫຼັງ ມັນຈັ່ງງ່າຍ. ຖ້າເຮົາເຮັດໄປກ່ອນມັນຈະພາດພີ່ນ້ອງເນາະ. ກຳລັງພີ່ນ້ອງເອີຍ. ອ້າວເນາະພີ່ນ້ອງ ກະຄອບຄົວນ້ອງໄກ່ທອງກະຖືວ່າໂຊກດີໄປອີກຂັ້ນຕົ້ນໜຶ່ງເນາະ. ກະຄືໂຊກດີແບບໃດ? ແບບວ່າໄດ້ເຮືອນສອງຫຼັງເນາະພີ່ນ້ອງ. ກະມີ FC ຜູ້ໃຫຍ່ໃຈດີຫຼາຍທ່ານພີ່ນ້ອງ ເຂົ້າມາເປັນກຳລັງໃຈໃຫ້ແຕ່ລະຄອບຄົວພີ່ນ້ອງເອີຍເນາະ. ແລະກະຕາມບຸນວາສະໜາພີ່ນ້ອງເອີຍເນາະ. ບຸນວາສະໜາເພິ່ນມີມາສ່ຳໃດກະໄດ້ສ່ຳນັ້ນພີ່ນ້ອງເນາະ. ຖືວ່າທາງນ້ອງໄກ່ທອງເພິ່ນ ຄອບຄົວເພິ່ນກະ ໂອ້ ພີ່ນ້ອງເອີຍ ບໍ່ທຳມະດາເນາະ ໄດ້ຫຼາຍສິ່ງຫຼາຍຢ່າງ ໄດ້ເຮືອນສອງຫຼັງພີ່ນ້ອງເອີຍ. ແລ້ວກະຄອບຄົວນ້ອງລິນດາ ກັນຍາ ພີ່ນ້ອງເອີຍເນາະ ກະໄດ້ເຮືອນຫຼັງໜຶ່ງ ແລ້ວກະຫ້ອງນ້ຳນຳພີ່ນ້ອງເອີຍ. ແລ້ວກະມີໂປຣໂມຊັນເຂົ້າມາເລື້ອຍໆ ພີ່ນ້ອງເອີຍ. ຖືວ່າຄອບຄົວນ້ອງໄກ່ທອງຍັງບໍ່ທັນມີຫ້ອງນ້ຳເນາະ. ຖ້າມີຫ້ອງນ້ຳກະສະດວກໄປອີກຂັ້ນຕົ້ນໜຶ່ງພີ່ນ້ອງເອີຍ. ແລ້ວກະເດັກໆເພິ່ນຂະຫຍອກຂະຫຍັນພີ່ນ້ອງເອີຍ ຂະຫຍັນຫຼາຍ ຫາຢູ່ຫາກິນພີ່ນ້ອງ ຫາກົບຫາກິນເນາະ ຫາປູຫາປາຫາຫອຍພີ່ນ້ອງເອີຍ. ເພິ່ນກະຖືວ່າເພິ່ນກະຂະຫຍັນຫັ້ນແຫຼະພີ່ນ້ອງເອີຍເນາະ. ທາງເດັກໆເພິ່ນກະໜ້າຮັກເນາະພີ່ນ້ອງເນາະ ໜ້າຮັກໜ້າຊັງພີ່ນ້ອງເອີຍ. ກະບໍ່ຕິພີ່ນ້ອງ ທີ່ບ່ອນໃດມັນຜິດພາດ ກໍຂໍໂທດຂໍອະໄພພີ່ນ້ອງ ເພາະວ່າເຂດເພິ່ນເນາະ ບາງທີບາງບ່ອນກະເພິ່ນບໍ່ຮູ້ຈັກອອກກ້ອງອອກໂລກໂຊຊຽວ ເພິ່ນກະບາງທີເພິ່ນກະບໍ່ຈັກພາສາລາວແດ່ ບໍ່ໜ້ອຍກະບໍ່ຈັກພາສາລາວເທິງ ພາສາບ້ານເພິ່ນນັ້ນແຫຼະ ກະມີຖູໆໄຖໆກັນໄປພີ່ນ້ອງເອີຍເນາະ. ກະບໍ່ເປັນຫຍັງພີ່ນ້ອງເອີຍເນາະ ເບິ່ງຕາມໂຄງສ້າງໂຄງຮ່າງພີ່ນ້ອງ ໂຄງສ້າງໂຄງຮ່າງແບບໃດຄືຕາມເນື້ອເລື່ອງຫັ້ນແຫຼະ ເນື້ອເລື່ອງແບບໃດເຮົາກະໄປແບບນັ້ນເນາະ. ຖ້າວ່າຊິເຈາະຈົງແຕ່ເລື່ອງສຸພາບກະ ມັນກະເປັນໄປໄດ້ຍາກພີ່ນ້ອງ ບາງທີກະຂາດຕົກບົກຜ່ອງເນາະ ທາງເຂດໃດກະນຳບໍ່ທັນເນາະ. ເອົາ ຈັ່ງໃດກະຂໍຂອບບຸນຂອບຄຸນເດີ ທາງ FC ຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນນັ້ນແຫຼະພີ່ນ້ອງເອີຍເນາະ ເຂົ້າມາເປັນກຳລັງໃຈໃຫ້ທາງຄອບຄົວເພິ່ນພີ່ນ້ອງ ເຮັດບົງເຮັດບ້ານ ເຮັດຫ້ອງນ້ຳ ເຂົ້າຟອກເຂົ້າໄຟພີ່ນ້ອງເອີຍ ເຂົ້າໄຟໃສ່ໄດເນາະ ແລ້ວກະເຮືອນແມ່ຄຳຕາເພິ່ນເນາະ ທີ່ຖືກໄລ່ໜີພີ່ນ້ອງເອີຍ ເພິ່ນກະຕອນນີ້ກະມີເຮືອນຢູ່ແລ້ວ ມີຫ້ອງນ້ຳແລ້ວເນາະ ແຕ່ຍັງບໍ່ທັນໄດ້ມີໄດພີ່ນ້ອງ ຖ້າມີໄດກະອາດຊິສະດວກສະບາຍໄປອີກຂັ້ນຕົ້ນໜຶ່ງ. ແລ້ວກະໄດ້ຍິນຂ່າວຄ່າວໆວ່າຊິປູພື້ນໃຫ້ເພິ່ນ ກະບໍ່ຮູ້ວ່າທາງໃດ ທາງບ່າວຫຼ້າບໍ່ ຫຼືວ່າທາງບ່າວພອນເພິ່ນເນາະ. ກະມີແຕ່ຕິດຕາມກັນໄປເລື້ອຍໆ ພີ່ນ້ອງເອີຍເນາະ. ທາງບ່າວນ້ອຍກະບໍ່ມີຫຍັງເນາະ ຕອບແທນບຸນຄຸນໃຫ້ແຕ່ລະທ່ານ ທາງຜູ້ໃຫຍ່ໃຈດີເພິ່ນ ແລ້ວກະ FC ເພິ່ນກະມາເປັນກຳລັງໃຈໃຫ້ແຕ່ລະຄົນພີ່ນ້ອງເອີຍເນາະ. ບາງຄົນເພິ່ນກະ ໂອ້ຍ ເບິ່ງໂຄສະນາໃຫ້ເພິ່ນວ່າເນາະ ບ່າວນ້ອຍເບິ່ງໂຄສະນາໃຫ້ເດີເພິ່ນວ່າ ກະຂໍຂອບຄຸນຂອບຄຸນຫຼາຍໆ ພີ່ນ້ອງເອີຍເນາະ. ບາງທ່ານກະວ່າ ໂອ້ ບໍ່ມີເງິນບ່າວນ້ອຍເອີຍ ຢາກໄປຊ່ອຍຈັ່ງຊັ້ນຈັ່ງຊີ້ ຢາກຊ່ອຍອັບເດດ ຢາກຊ່ອຍເຫຼືອເຈົ້າ ແຕ່ວ່າບໍ່ມີເງິນເພິ່ນວ່າ. ບໍ່ເປັນຫຍັງພີ່ນ້ອງເນາະ ຂໍແຕ່ວ່າເປັນກຳລັງໃຈໃຫ້ບ່າວນ້ອຍສ່ຳນີ້ກະຖືວ່າບຸນຫຼາຍແລ້ວພີ່ນ້ອງ. ບຸນແບບໃດ ກະຄືເພິ່ນເບິ່ງຄລິບບ່າວນ້ອຍບໍ່ຂ້າມໂຄສະນາ ເພິ່ນກະ ໂອ້ຍ ຖືວ່າບ່າວນ້ອຍນີ້ກະບຸນຫຼາຍແລ້ວພີ່ນ້ອງເນາະ ບໍ່ຈຳເປັນຕ້ອງວ່າເອົາເງິນມາຝາກຈັ່ງຊັ້ນຈັ່ງຊີ້ພີ່ນ້ອງເອີຍເນາະ. ສ່ຳນີ້ບ່າວນ້ອຍກະດີໃຈຫຼາຍແລ້ວພີ່ນ້ອງເນາະ ເພື່ອມາຮອດຈຸດນີ້ພີ່ນ້ອງເອີຍ ແຕ່ລະຄົນກະບໍ່ແມ່ນງ່າຍເນາະ. ບ່າວນ້ອຍກະເຂົ້າໃຈພີ່ນ້ອງ ແຕ່ລະຄອບຄົວກະໄດ້ ບາງທ່ານກະມີຫຼາຍມີໜ້ອຍ ທານສ່ຳເຮົາມີຫັ້ນແຫຼະພີ່ນ້ອງເອີຍ. ຖ້າເຮົາທານຫຼາຍກະເກີນໂຕກະເປັນໄປບໍ່ໄດ້ພີ່ນ້ອງເອີຍ ເຮົາກະທຸກຄືເກົ່າພີ່ນ້ອງເອີຍເນາະ. ທານສ່ຳເຮົາມີຫັ້ນແຫຼະ ຄືເພິ່ນວ່າຫັ້ນແຫຼະພີ່ນ້ອງ ທານຫຼາຍກະບໍ່ຮ້າຍ ທານໜ້ອຍກະບໍ່ວ່າ ເພິ່ນວ່າ ມີ 10 ກະໃຫ້ທານຫ້າ ມີຫ້າກະໃຫ້ທານສີ່ ຖ້າບໍ່ມີດີໆ ຍົກມືໄຫວ້ອວຍພອນໃຫ້ ເວົ້າດີໆກະຍັງວ່າບຸນໄດ໋ພີ່ນ້ອງເອີຍເນາະ. ກະນີ້ແຫຼະພີ່ນ້ອງ ຄຳສຸພາສິດເພິ່ນສອນມາເນາະ. ຖ້າເຮົາທານເກີນໂຕກະບໍ່ດີພີ່ນ້ອງເອີຍ ມີສ່ຳເຮົາທານຫັ້ນແຫຼະເນາະ. ເອົາ ຈັ່ງໃດກະຝາກຂອບບຸນຂອບຄຸນເດີ ທາງຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນ. ບ່າວນ້ອຍບໍ່ມີຫຍັງຫຼາຍຕອບແທນບຸນຄຸນເພິ່ນ ກະຂໍຄຳອວຍພອນອວຍໄຊໃຫ້ເພິ່ນນີ້ແຫຼະພີ່ນ້ອງເອີຍເນາະ. ສາທຸເດີ ຄຳອວຍພອນຂອງຜູ້ຂ້ານີ້ ຂອງບ່າວນ້ອຍນີ້ ຂໍໃຫ້ທາງ FC ຮັ່ງ ຂໍໃຫ້ທາງຜູ້ໃຫຍ່ມີເນາະ ໃຫ້ເຈົ້າເປັນເສດຖີ ເຮັດງານເປັນເຈົ້າເດີ ໃຫ້ເຈົ້າເປັນຜູ້ວ່າສອນລູກສອນຫຼານເນາະ. ຖ້າເຈົ້າເກີດຊາດນີ້ ໃຫ້ເຈົ້າມີບຸນວາສະໜາເດີ ຖ້າເຈົ້າເກີດຊາດໜ້າ ໃຫ້ເຈົ້າເປັນເທວະບຸດເທວະດາເບິ່ງແຍງລູກຫຼານຕໍ່ໄປເນາະ. ສາທຸ ອາຍຸໝັ້ນຂວັນຍືນ ເບິດສູ່ຄູ່ສູ່ຄົນ. ໂອເຄເນາະພີ່ນ້ອງ ທາງບ່າວນ້ອຍກໍຊິຂໍໂຕລ່ຳລາພໍ່ແມ່ພີ່ນ້ອງກັນໄປກ່ອນ. ສຳລັບຄລິບນີ້ກໍຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.